ນະ ກໍຖືວ່າໄດ້ຈັດແຈງມາໃຫ້ແລ້ວໃນສ່ວນໂຕນີ້ເດີ. ກໍຖືແຈ້ງ FC ນຳເນາະ ງົບນຳບໍ່ຕູນຖືວ່າເບິດແລ້ວພີ່ນ້ອງເອີຍ. ຖືວ່າບໍ່ມີແລ້ວເນາະ ນອກຈາກຈະວ່າມີໃໝ່ກໍມາເນາະ. ມັນກໍຊິເມື່ອຍຢູ່ເດ້ພີ່ນ້ອງ ມື້ເພິ່ນກໍໄດ້ບໍ່ໄດ້ຢຸດບໍ່ໄດ້ຢ່ອນ ຂາດແຕ່ອັນວ່າອັນນັ້ນເພິ່ນນັ້ນ ປະຕູເພິ່ນນີ້ ທຳຄວາມສະອາດ ເກັບຕົກໄປນຳຫຼັງເດ້ພີ່ນ້ອງເອີຍ. ຊ່າງເພິ່ນຂຶ້ນແລ້ວ ແລ້ວກໍນ້ອງເພິ່ນເອົາຜ້າມາຊຸບ ເຊັດ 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 ເຊັດພື້ນຫັ້ນເນາະ. ມີແຕ່ວ່າເກັບໄວ້ເດີ ເກັບໄວ້ ໃສ່ຖົງກັນຫຍັງໄວ້ ແລ້ວກະໃຫ້ເພິ່ນແລ້ວຫຍັງແລ້ວຈັ່ງວ່າກັນ ຈັ່ງທາ. ເກັບໄວ້ຫຼາຍ ເກັບໄວ້ ທ້ອນໄວ້. ອັນໂຕຍາວເຮົາກໍແຍກຕ່າງຫາກເດີ ໂຕຍາວເດີ. ໂຕສັ້ນເຮົາກໍແຍກຕ່າງຫາກ ເອົາໄວ້ເຮັດໂຕະນັ່ງກໍໄດ້ ບໍ່ຍາກ. ທີ່ຊຸມນ້ອງໆເພິ່ນ ພີ່ນ້ອງເອີຍ ຮ່ວມດ້ວຍຊ່ວຍກັນເນາະ ຫຼືວ່າທຳຄວາມສະອາດ. ທາງຊ່າງເພິ່ນກໍກັບລະບາດນີ້ ຫຼັງຈາກທີ່ທາງບໍ່ຕູນຊື້ສີມາ ພີ່ນ້ອງເອີຍ. ນີ້ແຫຼະ ແບບເກົ່າຂອງ ອັນຄືທາງບໍ່ເຜິ້ງຊື້ມາ ພ້ອມເທັນເນີນຳຕຸກໜຶ່ງເນາະ. ຊຸດໜຶ່ງພີ່ນ້ອງເອີຍ ສອງຕຸກ. ຈັກໜ່ອຍເອົາໄປໃຫ້. ເອົາ ກ່ອນອື່ນພີ່ນ້ອງ ກາບທັກທາຍສຳບາຍດີ ແລະ ສະຫວັດດີເດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ພົບເຈີກັນບັນຍາກາດຊ່ວງແລງໆເນາະ. ເກັບໄວ້ລະ ເກັບໄວ້ເນາະ. ສະບາຍດີລະ ສະບາຍດີ ສະບາຍດີ. ດີລະ ດີລະ ເຮົາເກັບທ້ອນໄວ້ຈັ່ງຊີ້ແຫຼະ. ໄອ້ໂຕນີ້ເຮົາກະກອງໄວ້ຕ່າງຫາກ ເອົາໄວ້ວາງໄວ້ຈັບເຈືອເດີ. ໄວ້ແນບຫັ້ນເຮັດຫັ້ນນີ້ກໍໄດ້ເດ້ພີ່ນ້ອງເອີຍ. ໄວ້ເຮັດໂຕະ ຕັ່ງນັ່ງວ່າຊັ້ນຊະເນາະ ເຮັດຕັ່ງນັ່ງ. ແຂກຄົນເພິ່ນມາຫຼິ້ນມາເບິ່ງເຮືອນງາມລະບາດນີ້. ໂອ້ ຫຼັ່ງລວດໆລົງ. ດີລະ ດີລະພີ່ນ້ອງເອີຍ. ເບິ່ງອ້ອມໆກ່ອນຈັກໜ້ອຍໜຶ່ງ. ຖືວ່າໄວແຮງເນາະ. ບໍ່ຕູນເບິ່ງນີ້ຄາດວ່າໜ້າຈະບໍ່ຮອດດອກ ຊ່ວງ 11 12 ມື້ຮອດບໍ່ພີ່ນ້ອງເອີຍ. ຫຼັງຈາກທີ່ເພິ່ນໄດ້ຍົກຍໍຂຶ້ນນີ້ກໍໄດ້ເນາະ ໜ້າເຖິງດອກ. ໂອ້ ບໍ່ຕູນເອົາອັນນີ້ກ່ອນ ສີຂຶ້ນໄປໄວ້ໃຫ້ເພິ່ນກ່ອນ. ພໍ່ຊ່າງເພິ່ນກໍເມືອແລ້ວເນາະ. ບໍ່ຕູນຊື້ໄປ ສີສອງກະປ໋ອງນີ້ພີ່ນ້ອງເອີຍ. ປ້າ ຈຶ່ງແມ່ນແພງແທ້ເນາະ ປ໋ອງອັນນີ້ນະ ປ໋ອງໜຶ່ງ 250,000 ເບິດໄປ 570,000 ພີ່ນ້ອງເອີຍ. ດຶກກະດີກະຈັ່ງວ່າໂຫດເກີນພີ່ນ້ອງເອີຍເນາະ. ປ໋ອງໜຶ່ງ 250,000 ສອງປ໋ອງນີ້ 500,000 ເທັນເນີ 70,000 570,000 ເກືອບ 600,000 ນະ. ດຶກກະດີ ຂຶ້ນໄປໄວ້ໃຫ້ເພິ່ນກ່ອນ. ນີ້ເທັນເນີພີ່ນ້ອງເອີຍ. ທ່ອນໄວ້ ທ່ອນໄວ້ ຕະປອກຕະປູເຈົ້າພໍ່ເກັບໄວ້ເດີນາງເດີ. ເກັບໄວ້ ໄວ້ໃຊ້ ໄວ້ຫຍັງ ໄວ້ຕອກຫັ້ນຕອກນີ້ຫັ້ນແຫຼະ. ສົມໃຈເພິ່ນໄດ້ເຮືອນໃໝ່ຢູ່ພີ່ນ້ອງເອີຍ ຊ່ອຍກັນຈັ່ງຊີ້ລະ. ມາແລ້ວກໍຈັ່ງໃຫ້ເພິ່ນເຮັດໂຕະໃຫ້ ໄມ້ເສດໄມ້ເຫຼືອຢູ່. ໄປເຢີມ ຈັບເຈືອເດີ. ນີ້ພວກໄມ້ອັນນີ້ເຮັດໂຕະ ເຮັດຂາໂຕະນັ່ງ ໄມ້ແປ້ນກໍຍັງມີຢູ່. ໄວເກີນຄາດພີ່ນ້ອງເອີຍ. ສົມແລ້ວວ່າເລັ່ງໃຫ້ມັນແລ້ວໄວອີ່ຫຼີເນາະ. ຄັກໆ ງາມຫຼາຍ. ທຳຄວາມສະອາດ ປັດກວາດ ບົວລະບັດເອົາຫັ້ນແຫຼະ ນັ້ນແຫຼະມັນຊິງາມ ນັ້ນແຫຼະມັນຊິກ້ຽງເນາະ. ຍາກແທ້ໆ ພີ່ນ້ອງເອີຍ ຢ້ານແຕ່ຕົກລົງນີ້ກໍພໍແຮງແລ້ວ. ບືນນີ້ກໍແມ່ນນີ້ແຫຼະພີ່ນ້ອງເອີຍ ເຂົ້າການກໍແມ່ນເຮັດຕິດຕັ້ງລູກຕິ່ງນີ້ແຫຼະບາດນີ້. ໄອ້ຢາ ຄືບໍ່ເປີດໄຟນະ? ສະບາຍດີ ສະບາຍດີລະ ສະບາຍດີ ສະບາຍດີເດີ. ເອົາສີມາໃຫ້ ຂອບໃຈເດີ ສອງປ໋ອງ ວາງໄວ້ກ່ອນ. ໂອເຄ ໄວ້ໃສ ໄວ້ໃສ? ໂອເຄ ເອົາວາງນີ້ກ່ອນຈັກໜ້ອຍເນາະ. ໂອເຄ ໂອເຄ. ເປັນແນວໃດຕີນນັ້ນ ໄຄແດ່ບໍ່? ວ່າແມ່ເຈົ້ານັ້ນນະ ທີ່ວ່າຢຽບອັນນັ້ນນະ ໄຄແດ່ບໍ່? ດີຂຶ້ນແລ້ວ? ໄຄແລ້ວລູກເອີຍ. ອັນນັ້ນໃສ່ຢານຳລະຫວາ? ໂດຍ. ໃສ່ຢານຳຫັ້ນແຫຼະ. ແລະດອກກັນ ດອກເຮັດປົງ. ໃຊ້ຫຼອດໄຟຢູ່ໃສຊະ? ຢູ່ໃນ ບໍ່ແລ້ວ ອັນ ຮອຍຕີນເຮົານີ້ໜ້ອຍໜຶ່ງໄດ້ປຽກເດີ. ບັດແລ້ວຈັ່ງລ້າງມັນ ບັດແລ້ວໃຫ້ມັນແລ້ວມັນທົ່ວກ່ອນ ໃຫ້ເພິ່ນຂັດອີ່ຫຍັງຖູພື້ນໃຫ້ຄັກໆວ່າ. ມັນມືດເນາະ ມືດແດ່ໜ້ອຍໜຶ່ງພີ່ນ້ອງເອີຍ. ເປີດແບັດກ່ອນ. ໂອ້ຍ ຄ້າງອ້ອຍໆຢູ່. ເຮົາເຊັດແລ້ວຕິ ແຕ່ວ່າຍັງບໍ່ສະອາດ. ຫຼາຍທີແລ້ວ. ເຊັດລຸເນາະ. ເບິ່ງທາງນີ້ນຳພີ່ນ້ອງເອີຍ. ຕົວນີ້ກໍບໍ່ແລ້ວ ເພິ່ນເຮັດອັນນັ້ນແລ້ວຈັ່ງເຊັດຢູ່ທາງນີ້. ເນາະ ບໍ່ໄດ້ຈັ່ງເຊັດ. ເບິ່ງເດີ ລົງຫັ້ນເດີ. ຄ່ອຍລົງໄດ້ສູງຊ້ຳ ບໍ່ແຮງເດີເຈົ້າ. ວ້າ ບໍ່ຈັບເຈືອນັງ. ໂອ້ຍ ສຽວນຳເດ້ພີ່ນ້ອງ. ຈັບດີໆ ຈັບດີໆ. ຈັບເຈືອເດີ ຈັບດີໆເດີ. ຮຽບຮ້ອຍທາງນີ້ເນາະ. ຝາທາງນີ້ຖ້າເຊັດຮຽບຮ້ອຍເນາະ. ເຊັດແລ້ວ ແຕ່ວ່າຍັງເປື້ອນ. ກໍຄ່ອຍເຊັດຄ່ອຍຖູໄປຫັ້ນແຫຼະ. ເປີດໄຟໃຫ້ເດ້ ຍັງມືດແດ່. ເບິ່ງທາງນີ້ ຮະ ກໍໂອເຄແຫຼະ ສ່ຳນີ້ແຫຼະນັງ. ຕູ້ຄັກຕູ້ແນ່ເດ້ພີ່ນ້ອງ. ຄັກຄັກຄັກແນ່ເດ້. ຊ່າງເພິ່ນເມືອແຕ່ດົນແລ້ວ. ເມືອແລ້ວກໍຂຶ້ນອາບນ້ຳ. ເພິ່ນເມືອແລ້ວກໍຂຶ້ນມາອະນາໄມບາດນີ້. ໂດຍ ໄດ້ກວາດ. ຊ່າງເພິ່ນບອກກວາດໃຫ້ກ້ຽງເລີຍເດີ. ເພາະວ່າມື້ນີ້ເພິ່ນຊິກົບແປ້ນແມ່ນບໍ່? ໂດຍ. ໂອ້ ໂອເຄ ກົບແປ້ນແລ້ວ ໃຫ້ກ້ຽງໃຫ້ຫຍັງ ແລ້ວກໍຈັ່ງປັດທຳຄວາມສະອາດອອກ ແລ້ວຈັ່ງຄ່ອຍອັນນັ້ນເນາະ. ຖ້າວ່າຝົນຕົກ ເຮົາຈັ່ງຄ່ອຍໂຍກຍ້າຍຂຶ້ນມາບານກໍໄດ້. ຄືວ່າເສັດແລ້ວ. ຮະ? ວ່າເສັດແລ້ວ ຍັງໝຸ່ນຢູ່ຕິ? ຂາວກົ້ນຕົ້ນຢູ່ບໍ່? ຊ່ຳນີ້ກໍໂອເຄແລ້ວນະ. ບືນນີ້ແມ່ນໂຕນີ້ແລ້ວ ບືນນີ້ຈະເປັນລູກຕິ່ງບືນນີ້ເນາະ. ຍ້າຍຖົງພຸ້ນແຫຼະ ທາງຂຶ້ນເຮັດບັນດອກບັນໄດນຳນະ ທີ່ວ່າແລ້ວກໍໄດ້. ເປັນແນວໃດ? ໂອ້ຍ ຂ້ອຍວ່ານ້ອງຂ້ອຍເອົາໂຕບໍ່ແຫ້ງມາເຊັດຢູ່ ມັນກໍຊິອອກເປັນແບບນີ້ຄືເກົ່າ. ຜ້າໂຕປຽກເຊັດແລ້ວມັນເປັນແນວນັ້ນບໍ່? ໝູ່ເຈົ້າເມືອແລ້ວ? ນ້ອງນ້ຳເພິ່ນເມືອແລ້ວບໍ່? ອໍ ເພິ່ນມາເບິ່ງເຮືອນງາມພີ່ນ້ອງເອີຍ. ເບິ່ງຫ້ອງ ຫ້ອງໂຕນີ້ນີ້ເປັນຫ້ອງເພິ່ນໄດ໋ ພິເສດແນວໜຶ່ງນີ້. ຫ້ອງເພິ່ນເອງຫ້ອງນີ້. ແລ້ວຫຼອດໄຟໄປທາງໃດຄືບໍ່ເປີດລະ? ຫຼອດໄຟເດ້ຢູ່ໃສ? ຮະ? ບໍ່ເຫັນ ບໍ່ເຫັນ. ໄປທາງໃດຊະ? ຄືມື້ນັ້ນຄືເປີດຢູ່. ຄັກພີ່ນ້ອງເອີຍ ອ້ອມໃນນີ້ກໍຖືວ່າໂອເຄເນາະ ເພາະວ່າໂຖໂຕນີ້ນະແມ່ນໄດ້ ຊິເປັນນ້ອງຊາຍກໍໄດ້ນອນຢູ່ນີ້. ເພາະວ່າຜູ້ຊາຍເດ້ ແຖວນີ້ ເພາະວ່າໂຕນີ້ເປັນປະຕູໃຫຍ່ ລັອກປະຕູໃຫຍ່ ແລ້ວກໍແມ່ນໂຖໂຕນີ້ມັນໂລ່ງເລີຍ ໂລ່ງເລີຍ. ຜູ້ເອື້ອຍຊິນອນຢູ່ຫ້ອງນັ້ນກັບນ້ອງ ຫຼືວ່າເພິ່ນຊິນອນຜູ້ດຽວ ເພິ່ນຢູ່ຫ້ອງນັ້ນ ນ້ອງກັບແມ່ແມ່ນນອນຢູ່ນີ້. ກາງມຸ້ງລຽງກັນໃສ່ຫຼາຍອັນນີ້ ໂອ້ຍ ຄັກຄືຈັງເນາະ. ນີ້ຜູ້ນ້ອງຊາຍກໍແມ່ນນອນຢູ່ນີ້ ນ້ອງຊາຍສອງຄົນ ເໝາະເລີຍນະເນາະ. ແຕ່ວ່າອັນນີ້ນີ້ຄືເດືອນນີ້ເນາະ ແຜ່ນໄມ້ຝາໂຊລາເນາະ. ເຫຼືອຈັກແຜ່ນວ່າແບບເຕັມແຜ່ນເລີຍນີ້? ໂຕລ່າງມີບໍ່? ບໍ່ຕູນ ຂ້ອຍຢາກເຮັດໂຕະຄືກັບໂຕນີ້. ຮະ? ເຮັດໂຕະຄືໂຕນີ້ນີ້. ຢາກເຮັດໂຕະ? ໂດຍ. ເອົາອັນນີ້ໃສ່ຊິບໍ່? ໂດຍ. ເຈົ້າກໍເວົ້າກັບທາງຊ່າງເພິ່ນນີ້ແຫຼະ. ເຮົາເຮັດເອງກໍໄດ້ບໍ່ ຢ້ານພໍ່ຊ່າງເພິ່ນ. ກະເຮົາກະຂໍແຮງເພິ່ນ. ກຳໄມ້ເຮົາຍັງເຫຼືອຢູ່ລະຫວາ? ໂດຍ. ເຫຼືອຢູ່ບໍ່? ນີ້ເດ້ໄມ້ສາລາ. ບໍ່ແມ່ນ ໝາຍເຖິງໄມ້ພວກໂຕນີ້ນະ. ແມ່ນ ພວກ ໄມ້ພວກອັນນີ້ກະຍັງຢູ່ ແຕ່ວ່າເຮົາເຮັດໂຕະທາງລ່າງນະ. ອັນນີ້ລະເຮົາເຮັດໂຕະທາງໃນ ແບບເຮົາຢາກເອົາໄວ້ຂອງເຮົາບໍ່ ຫຼືວ່າອີ່ຫຍັງກໍຕາມແຕ່ ເຮົາເຮັດນ້ອຍກວ່ານີ້ກໍໄດ້. ແບບແຕ່ງຫ້ອງແດ່. ເວົ້າງ່າຍໆວ່າໄວ້ຊິເຮັດໂຕະຊັ້ນວາງເຄື່ອງວາງຂອງກໍວ່າໄດ້. ໂດຍ. ກໍໄດ້ນີ້ ເຮົາເອົານີ້ນີ້ ຢາກເຮັດແບບຢາກແຕ່ງຫ້ອງແດ່ໜ້ອຍໜຶ່ງ. ບໍ່ ພວກເສດອັນນີ້ມັນນີ້ ນີ້ພໍດີເລີຍນີ້ນະ ນີ້ນະ ນີ້ມັນກໍຫຼາຍຢູ່ນີ້ ນີ້ພວກອັນນີ້ ມັນຈັກແມັດຈັກເຊັນນີ້ນະ ນີ້ ນີ້ເດ້. ເຮັດໂຕະແລ້ວກໍເອົາໂຕນີ້ມາຕອກໆວາງນີ້ກໍໄດ້ຄືກັນ. ບໍ່ຍາກ ມີແຕ່ວ່າໃຫ້ເພິ່ນແລ້ວເພິ່ນທົ່ວແລ້ວກະຫາເພິ່ນ. ເຮົາເຮັດໂຕະໃຫ້ເຮົາດີກວ່າ ຫາແດ່ ເອົາເສດໄມ້ໂຕະບໍ່ສູງກໍໄດ້ວ່ານີ້ນີ້ ພໍໄດ້ວາງເຄື່ອງວາງຂອງ ຫຼືວ່ານູ້ນນີ້ນັ້ນ ກໍໄດ້ລົມກັບເພິ່ນ ບໍ່ຍາກດອກ. ລາວໃຈດີຢູ່ແລ້ວ ພໍ່ຊ່າງນະ ບອກພໍ່ປູ່ໂຕຫັ້ນແຫຼະ. ພໍ່ປູ່ເຮັດໂຕະໃຫ້ແດ່ນາ ວ່ານີ້ນີ້. ຈັກປີລູກຊາຍລາວນະ? ຂ້ອຍບໍ່ຮູ້ຄືກັນ. ຄົນຊ່ຳດຽວກັບເຈົ້ານີ້ບໍ່? ກໍແຕ່ເພິ່ນອາດຊິອາຍຸຊິໃກ້ຄຽງກັນຢູ່ ແຕ່ວ່າເພິ່ນເປັນຄົນໂຕສູງ ແລ້ວກະອ້ວນໆແດ່. ເອົານີ້ແຫຼະເດີ ເບິ່ງດູຫາ ແກະເບິ່ງດູ ມັນອັນນັ້ນຊ່ຳກັນຢູ່ບໍ່? ຂະໜາດມັນ ອ້າຍເອົາຕາມມັນເລີຍ ຂອງເທຣນເນີ ເທຣນເນີນັ້ນນະ. ແກະໂລດແຫຼະ ຊິເປັນຫຍັງ? ຮະ? ຄືກັນເນາະ. ໂດຍ ຄືກັນ. ພາະວ່າລະຫັດມັນກໍ 07 ເດ້. ເບິ່ງ ງາມດູ. ນີ້ພີ່ນ້ອງ ຕຸກໜຶ່ງ 70 ພັນ. 250,000 ແມ່ນ ແພງເລີຍພີ່ນ້ອງ ມາແຕ່ໄທພຸ້ນ. ນີ້ນະ ລະຫັດ S07 ບໍ່ ແມ່ນບໍ່? ແມ່ນເນາະ ແບບດຽວກັບຕົວນັ້ນ. ໂດຍ. ສອງປ່ອງ ລວມໄປແລ້ວ ສາມຢ່າງນີ້ຕົກໄປຢູ່ 570,000. ໂດຍ. ກ້ຽງບິນລິນບາດນີ້. ໂດຍ. ເພາະວ່າໂຕນຊື້ຕະປູນູ້ນນີ້ນັ້ນມາແດ່ເນາະ ກະຖືວ່າເບັດເສັດລະບາດນີ້ພີ່ນ້ອງເອີຍ ຖືວ່າເບິດແລ້ວເດີບາດນີ້ເດີ. ງົບອັນທີ່ນ້າໄມ້ຖືຢູ່ນະຕອນນີ້ ແມ່ນຊື້ເບິດແລ້ວບາດນີ້ ກະຄືບໍ່ມີແລ້ວນ້າໄມ້ນີ້. ໂດຍ. ຈົບບໍລິບູນ. ນີ້ແຫຼະພີ່ນ້ອງເອີຍ ຖ້າວ່າພໍບໍ່ພໍແລ້ວກໍຈັ່ງວ່າກັນເລື່ອງຄ່າບານປະຕູເດີ. ໂດຍ. ດຽວເບິ່ງນຳທາງທີມງານວ່າໃຜພໍຊິຊື້ຊິໄດ້ອີກຢູ່ບໍ່ ຖ້າສົມມຸດວ່າມັນບໍ່ພໍນະ. ທາງບໍ່ຕູນວ່າສອງປ່ອງນີ້ກະ ປ່ອງ 1 ລິດນີ້ກະ ຖ້າສອງຮອບນີ້ກະຊິນັ້ນຢູ່ເດ້ ຊິເປືອງຢູ່ ແຕ່ຖ້າເບິ່ງກ່ອນ. ຍັງເວົ້າບໍ່ໄດ້ພີ່ນ້ອງ ຖ້າມັນພໍກໍສາທຸ ຖ້າມັນບໍ່ພໍເຮົາກໍຈັ່ງຄ່ອຍວ່າກັນ ຄືເວົ້າຫັ້ນແຫຼະ. ເຕັນເນີ ເຮ່ໆ ວ່າຊັ້ນ ລອງເບິ່ງບາດນີ້ປະສົມ ກະມື້ອື່ນບໍ່ເຮົາຖ້າ ກະເບິ່ງກ່ອນ ກະບໍ່ຟ້າວແຫຼະຕອນນີ້ ມີແຕ່ໃຫ້ຊ່າງເພິ່ນເຄຍກົບໄມ້ກົບຕອກອີ່ຫຍັງໃຫ້ມັນແລ້ວ ເຮົາຂໍພື້ນທີ່ຫ້ອງໜຶ່ງກໍໄດ້. ແລ້ວເຮົາຈັ່ງຄ່ອຍຂົນບານນະຂຶ້ນມາໄວ້ຢູ່ເທິງນີ້ ເອົາຜ້າຂຽວນະປູພື້ນ ບໍ່ໃຫ້ມັນຕິດກັບແປ້ນເຈົ້ານະ ເວລາເຮົາທາສີມັນຈັ່ງບໍ່ຢົດຖືກ. ແລ້ວມັນ ເຮົາຈັ່ງທາແລ້ວກໍວາງໄວ້ຫັ້ນ ແລ້ວມັນ ເພື່ອໃຫ້ສີມັນແຫ້ງ ແລ້ວຊ່າງເພິ່ນກໍຈັ່ງຊິໄດ້ຕິດ ມັນຈັ່ງອັນນັ້ນແດ່ ຈັ່ງແລ້ວໄວເນາະ. ຖືວ່າເກີນຄາດເດ້ພີ່ນ້ອງເອີຍເນາະ ທາງບ່າວຕູນຄິດໄວ້ວ່າ ໂອ້ ຄົງຊິດົນເຕີບແລ້ວ ເພາະວ່າມັນພາຍຸເຂົ້າຕະຫຼອດຫັ້ນນະ ຝົນມັນຕົກຕະຫຼອດ. ແຕ່ວ່າທາງທີມງານພໍ່ຊ່າງລາວນີ້ກະບໍ່ເຄີຍວ່າຫວັ່ນນະ ຖ້າວ່າໄດ້ເຮັດຫຼັງຄາເປັນຫຍັງແລ້ວຮຽບຮ້ອຍແລ້ວ ເພາະວ່າມັນສາມາດເຮັດຂ້າງລ່າງມັນໄດ້ເບິດເນາະ. ຄືຊິແລ້ວ ຝົນຕົກມາກໍຍ້າຍເຊິນປອກເຊິນປາ ຫຼືວ່າເຮັດນັ້ນເຮັດນີ້ໄດ້ພີ່ນ້ອງເອີຍ. ກໍດີໝ່ອງນີ້ແຫຼະເນາະ ຄັກຢູ່ ຄັກຢູ່ເນາະ. ທີແລກກັງວົນກໍຢ້ານແຕ່ຕົວນີ້ແຫຼະບໍ່ພໍ ໄມ້ຜາໂຊລານີ້ ມັນພໍກໍດີແລ້ວເນາະ. ຍັງຂາດຢູ່ຕົວບານໃຫຍ່ກັບນີ້ແຫຼະ ພວກບຸ້ງບານຢືນເຂົ້າຫ້ອງນີ້ ຕົວນີ້ມັນຄົບແລ້ວ. ດຽວເບິ່ງນຳກັນ ດຽວງົບນຳບໍ່ຊຽງບໍ່ຮູ້ວ່າເຫຼືອສ່ຳໃດ ເພາະວ່າໂຕອັນຊື້ບານນ້ອຍນີ້ແມ່ນທັງອັນຂອງບ່າວລີເນາະ. ໂດຍ. ທີ່ບ່າວລີຝາກມາໃຫ້ທາງບໍ່ຊຽງດຳເນີນການຊື້ອັນບານປະຕູມາໃຫ້ພີ່ນ້ອງນະ. ກໍຖືວ່າໄດ້ຈັດແຈງມາໃຫ້ແລ້ວໃນສ່ວນໂຕນີ້ເດີ. ກໍຖືແຈ້ງ FC ນຳເນາະ ງົບນຳບ່າວຕູນຖືວ່າເບິດແລ້ວພີ່ນ້ອງເອີຍ. ຖືວ່າບໍ່ມີແລ້ວເນາະ ນອກຈາກຈະວ່າມີໃໝ່ກໍມາເນາະ. ມັນຊິເມື່ອຍຢູ່ເດ້ພີ່ນ້ອງ ກໍມື້ເພິ່ນກໍໄດ້ບໍ່ໄດ້ຢຸດບໍ່ໄດ້ຢ່ອນ ຂາດແຕ່ອັນວ່າອັນນັ້ນເພິ່ນນັ້ນ ປະຕູເພິ່ນນີ້ ທຳຄວາມສະອາດ ເກັບຕົກໄປນຳຫຼັງເດ້ພີ່ນ້ອງເອີຍ. ຊ່າງເພິ່ນຂຶ້ນແລ້ວ ແລ້ວກໍນ້ອງເພິ່ນເອົາຜ້າມາຊຸບ ເຊັດພື້ນຫັ້ນເນາະ. ມີແຕ່ວ່າເກັບໄວ້ເດີ ເກັບໄວ້ ໃສ່ຖົງກັນຫຍັງໄວ້ ແລ້ວກະໃຫ້ເພິ່ນແລ້ວຫຍັງແລ້ວຈັ່ງວ່າກັນ ຈັ່ງທາ. ເອົາໄປນີ້ກໍໄດ້. ເອີ ໄວ້ຢູ່ໃນນັ້ນແຫຼະ. ສີຂາວເບິດແລ້ວ. ສີຂາວບໍ່? ເທື່ອຫຼາຍບໍ່? ແປງໄດ້ລ້າງໄວ້ຢູ່ບໍ່ນະ? ອ້າຍບໍ່ໄດ້ຊື້ມາໄດ້ຮອບນີ້. ແປງຍັງຢູ່. ພໍໄດ້ປັດໄດ້ໃຊ້ຢູ່ບໍ່? ໂດຍ. ໂອເຄ. ເຮົາຄືບໍ່ຖາມບໍ່ນີ້? ຮະ? ອັນນັ້ນບໍ່ ທີ່ວ່າອັນເສົາ ທີ່ວ່າອັນຫຍັງປວກໆນະ? ໂດຍ. ເຫັນແຕ່ FC ເພິ່ນຄອມເມັນຖາມບ່າວຕູນຢູ່ ບ່າວຕູນກໍເລີຍຢູ່ໃສວ່ານະ. ທາຊະບໍ່? ຮະ? ບໍ່ ບໍ່ທາກະຢ່າ. ບໍ່ທາກະຢ່າ. ກໍບໍ່ລ້າງບໍ່ລາວແລ້ວເນາະ ຕົກໄວ້ຫັ້ນແຫຼະ. ມັນບໍ່ໄດ້ອອກມາແລ້ວຫວາ? ມັນຕາຍເບິດແລ້ວບໍ່? ແມ່ນ. ນັ້ນ ເປັນຫຍັງດອກ ກະຢ້ານເພິ່ນຊິເຂົ້າມາໃໝ່. ບໍ່ຍາກ ດຽວເຮົາຈັ່ງຫາເອົາຂີ້ເລື່ອຍມາອຸດ ແລ້ວຊື້ກາວຢອດໄມ້ນະ. ແມ່ນບໍ່? ໂດຍ. ເອົາຂີ້ເລື່ອຍຍັດໆໆເຂົ້າ ແລ້ວກໍເອົາກາວຢອດ ເຮັດໃຫ້ມັນເປັນຮູບຮ່າງດຽວກັນເລີຍຫັ້ນນະ. ໂດຍ. ບໍ່ຍາກດອກ. ໂອເຄ ຊັ້ນບັດນີ້ຄ່ຳມືດປືດຕາແລ້ວພີ່ນ້ອງເອີຍ ມີແຕ່ວ່າທາງບ່າວຕູນຈະໄດ້ລ່ຳລາແລ້ວ ບັດນີ້ໃຫ້ນ້ອງເພິ່ນພັກຜ່ອນ ອາບນ້ຳອາບໃນ ກິນເຂົ້າແລງ. ໂດຍ ກະຂໍຂອບຄຸນຂອບຄຸນທາງຜູ້ໃຫຍ່ໃຈດີ ແລ້ວກະທາງ FC ນຳເດີ ແລ້ວກະຂໍໃຫ້ບ່າວຕູນເດີນທາງປອດໄພ ຂອບໃຈເພິ່ນເດີ. ສາທຸ ສາທຸ. ໄປ ມີແຕ່ວ່າອ້າຍກັບກ່ອນເດີບັດນີ້ເດີ. ໂດຍ ຂອບໃຈເດີ. ໂດຍ ໂດຍ ນັ້ນແຫຼະ ກະກຽມຕຽມໃຫ້ພ້ອມ ຄືເວົ້າຫັ້ນແຫຼະເນາະ. ມື້ອື່ນເບິ່ງນຳກັນພີ່ນ້ອງເອີຍເນາະ ຖືວ່າປິດຈັອບໃນການຂຶ້ນໄມ້ຜາໂຊລາເຮືອນນ້ອງປັອບເນາະ. ຖືວ່າແລ້ວເປັນທີ່ຮຽບຮ້ອຍພີ່ນ້ອງ. ມື້ອື່ນລະແມ່ນໂຕນີ້ແຫຼະ ດຳເນີນການເລື່ອງບັນດອກບັນໄດນີ້ພີ່ນ້ອງເອີຍ ລູກຕອກລູກຕິ່ງຮະເນາະ ຖືວ່າເກີນຄາດ ໄວຄັກກະດີ ເຄື່ອງພ້ອມ ຄົນພ້ອມ ລຸຍພີ່ນ້ອງເອີຍເນາະ. ນີ້ ໄປພີ່ນ້ອງ ບ່າວຕູນກໍຈະໄດ້ຂໍລ່ຳລາຈົບຄລິບກ່ອນ ຢູ່ດີມີແຮງເນາະ ຂອບບຸນຂອບຄຸນຫຼາຍໆເດີເນາະ ຜູ້ໃຫຍ່ໃຈດີເບິດທຸກທ່ານເນາະ ທີ່ຄອຍໄວ້ວາງໃຈໃຫ້ກັບບ່າວຕູນເປັນສະພານບຸນໃຫ້ໂດຍຕະຫຼອດມາເນາະ ບໍ່ປະບໍ່ຖິ້ມນຳບ່າວຕູນ ຊັບພອດໂດຍຕະຫຼອດມາເນາະ. ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍເດີພີ່ນ້ອງເດີ ຂໍສຸກກາຍສຳບາຍໃຈເນາະ ນັບແຕ່ນີ້ເປັນຕົ້ນໄປ. ສຳບາຍດີເດີ FC ເບິດສູ່ຄູ່ສູ່ຄົນເນາະ.